ໜໍ່ຂາວມາອີກແລ້ວ ໂຕດຂາວອີກແລ້ວພີ່ນ້ອງ. ໃຫ້ນ້ອງດາວເຂົ້າ ບໍ່ເຂົ້າໂຕນີ້ ເອື້ອຍຊົ່ວຜັດມີ ເບິ່ງແດ່ ພີ່ນ້ອງจ๋າ ຍັງໄງເຖິງຈະເຫັນຕອນສັບມາ ສັບມືດຽວເປັນຕາກ້ອງເອງກັນເດີພີ່ນ້ອງ ຂໍອະນຸຍາດ. ສັບມືດຽວເປັນຕາກ້ອງເອງນ້ອງດາວ. ປາດພີ່ນ້ອງ ສັບມືໜຶ່ງ ມືໜຶ່ງຈັບກ້ອງພີ່ນ້ອງ ຂາດເສີຍ ຂາດເສີຍ. ຈ້າພີ່ນ້ອງ ສາວຊີພານ້ອງໄປຫາໜໍ່ໄມ້ມື້ນີ້. ໂດຍ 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 ຕາມທາງລົງໄປເລີຍ ໄປຫາໜໍ່ໄມ້ຍາມແລງກັບນ້ອງດາວ. ພາກັນລົງຕະຫຼາດຕານີແລ້ວ ຈັ່ງໄປ ສຽບໄປບັດສຽບ ອ້າວ ໜໍ່ໄມ້ມັນພົ້ນຂຶ້ນມາເນາະ. ລາວຊິເອົາລົດລົງມາ ເອົາລົດນ້ອງແທນລົງມາ ຍັງ ເອົາລົດລົງມາໃຫ້ເບິ່ງ ໄປຫາໜໍ່ໄມ້ໄວ້ໃຫ້ພໍ່ໃຫຍ່ເສີດຊິລົງມາ. ປູ່ຂອງສາວແທນພີ່ນ້ອງເອີຍ ປູ່ນ້ອງຕາວັນຈະລົງມາມື້ອື່ນ ໃຫ້ໄປຫາໜໍ່ໄມ້ໃຫ້ ກໍເລີຍຊິພາກັນໄປຫາໜໍ່ໄມ້ກັບນ້ອງດາວ. ເພິ່ນຊື້ລົດແລ້ວ ຊື້ລົດໃຫຍ່ນະ ແລ້ວເພິ່ນກໍຊິເອົາລົດລົງມາໃຫ້ຫຼານຊາຍເບິ່ງ ຫາເບິ່ງພີ່ນ້ອງເອີຍ ຈັກມື້ໃດມື້ອື່ນວ່າ ຄັນລາວບໍ່ຕົວະອີກ ມື້ອື່ນເລີຍ. ມື້ອື່ນ ມື້ອື່ນຫຼາຍ ມື້ອື່ນທີ່ໜ້າ ມື້ດອກໄມ້ມັນຕາຍອຶດ ມື້ນັ້ນນະ ມື້ຊຸມເຮົາອັນຂຶ້ນເຮືອນນະອຶດ ເອົາໄດ້ນີ້ແຫຼະ. ຫົວຍອງພີ່ນ້ອງເອີຍ ຫົວຍອງທ້ອງປຸ້ງ ເມື່ອຍານີ້ລົງຕະຫຼາດ ເອີ ພາໃຫ້ເທບໄທໄປຫາໝໍ ໝໍບີບ ເອົາຄື ປີ້ນຂຶ້ນແລ້ວກໍ ເອົາເຂັມຈິ້ມ ເອີ ມັນເປັນນ້ຳໜອງ ມັນເປັນຫົວເດ້ ຄືຝີນະ. ເອີ ຢູ່ໃສ ຢູ່ຄລີນິກ? ບໍ່ ໄປໂຮງໝໍ ຕົງໄປນີ້ເລີຍ ລົງໄປນີ້ເລີຍ. ໄປ ໄປໂຮງໝໍເດ້ຄ່ະ ຮອດພຸ້ນເລີຍ. ຂອງຊຸມໄອ້ໄກ່ ນາຊຸມໄອ້ໄກ່ ແຕ່ວ່າໄຟນີ້ຂອງໃຜ? ກໍຊິຂອງຊຸມລາວນະ ເຈົ້າວ່າລາວລ້ຽງໝູຢູ່ນີ້ແນ່ຈັກ. ພີ່ນ້ອງ ບໍ່ໄດ້ຟາມໝູ ມານີ້ກໍມີຟາມໝູຟາມໄກ່ຂອງໃຜຊະ. ໂອ້ຍ ແຫມໜາເດ້ພີ່ນ້ອງເອີຍ ໜ້າບ້ານເຂົາເຈົ້າ. ໂອ້ຍ ແຫມເດ້ພີ່ນ້ອງ ປ້ອງປາຍຜູ້ຊາຍ ນ້ຳກໍຂວດດຽວເດີ ຍາດກັນກິນເອື້ອຍກັບນ້ອງ. ຕາຍ ຕາຍພີ່ນ້ອງ ປ້ອງປາຍ ຕາຍ. ເອົ້າ ໄປໃສລະປ້ອງ ມາລະເປີ. ໂອ້ຍ ຊິເອົາເສື້ອມັດໜ້າຫາປ້ອງກໍບໍ່ເຫັນ. ຂ້ອຍບໍ່ໄດ້ຢາກໃຫ້ມາ ຄຸມເພິ່ນນອນລຸກມາກິນເຂົ້າ ເອົາເຂົ້າໃຫ້ກິນແລ້ວກໍມາຢູ່ນຳພໍ່ຂ້າຄາວດຽວອະ. ພໍ່ກໍແລ່ນກັບມາໃຫ້ແມ່ລົງຕະຫຼາດ ລົງຕະຫຼາດບາງຢ່າງນີ້ເບິດເງິນ 800. ໂອ້ຍ ຂອງກິນມີແຕ່ແນວແພງໆ ພີ່ນ້ອງເອີຍ ຊື້ໝູ 3 ໂລ 4 ໂລ ເທິງໄສ້ເທິງທີ່ສັງ ເທິງກະດູກ. ເອາະ ເອາະ ຕາຍ ສີດຢາຂ້າຫຍ້າໄດ້ເຫຼືອງເຕີມແນວນີ້ນະ. ເອີ ເຮົາຈອດໄວ້ແຖວນີ້ກໍເຮົາກໍເຂົ້າໄປຫາ ເຂົາເຈົ້າວ່າເອົາກໍດຽວກະຈົນເອົາມາບໍ່ເບິດ. ນີ້ເຂົ້າກໍນີ້ເນາະ ຂຽວໆເນາະ ຕາຊິມີ ເຮົາຈອດໄວ້ແຖວນີ້ ຄັນຄົນບໍ່ເອົາກ່ອນວ່າ ແມ່ນຫຍັງອັນນີ້ນະ ເຂົາເຈົ້າເຮັດບໍ່ທັນ ມັນເນົ່າເບິດ ເຂົາເຈົ້າກໍຫວ່ານໃໝ່ອີກ. ຂອງໄອ້ໄກ່ບໍ່? ລະວັງໜາມເດີນ້ອງເອີຍ. ອັນນັ້ນນະ ບໍ່ແມ່ນໜາມດອກ ເຂົາເອີ້ນຫຍັງ ໜາມໝາກຈັບ ຈອດນີ້ແຫຼະ. ຕາຍ ບາດນີ້ຄາລົດ ມັນໄປໄດ້ຮອດໃສ ໄປສຸກເຂົາ ຮອດພຸ້ນແຫຼະ ໄປເລື້ອຍໆບໍ່ຊະ ມັນໄປໄດ້ບໍ່ນີ້ນະ? ຈອດຢູ່ເທິງພຸ້ນ. ຫີ ຮອດແລ້ວພີ່ນ້ອງ ຫັ້ນເດ້ ກໍໜໍ່ໄມ້ເຮົາ. ຈອດໃສ ຈອດລຸ່ມ. ໄປບາດນີ້ ໄປເດີ ໄປເດີພີ່ນ້ອງເອີຍ ເຂົ້າປ່າບາດນີ້ ລິບໆ. ຕອນນີ້ເປັນເວລາ 4-5 ໂມງ ພາກັນເຂົ້າປ່າ. ໂອ້ຍ ຕາຍ ທັນລະຮອດປ່າຊ້ຳ ເຕະເຄືອເຕະຕໍ. ຜູ້ບ່າວຊິລັດບໍ່ເດ້ ໄປຄ່ຳປານນີ້. ເອີ ມາໄວໆ ຢ້ານຜູ້ບ່າວລັດ ຄ່ຳແລ້ວ. ນາ ອັນ ຜ່ານເຂົາເຈົ້າ. ນ້ອງ ພໍ້ແລ້ວ ພໍ້ໜໍ່ໄມ້ຂາວແລ້ວ. ນີ້ເລີຍຮະ ຍອດບັກໃຫຍ່ເລີຍນະຄະ. ໜໍ່ຂາວພີ່ນ້ອງ ເບິ່ງແດ່ຕູດມັນ ຂະໜາດຕູດມັນຂຽວກໍຍັງໃຫຍ່ເປື່ອຍ. ໂອ້ ພຸ້ນນະ ໂຕຂຽວກໍບັກໃຫຍ່ໜຶ່ງ ສະຫຼຸສະບລາບ ຫົວປະລຸປະລໍຢູ່ພຸ້ນ ພີ່ນ້ອງເອີຍ. ເອີ ນີ້ນະ ພີ່ນ້ອງ ໃສແຫຼະ ເຫັນບໍ່ເດ້? ເອີ ພີ່ນ້ອງ ໜໍ່ມັນ ຕາລາຍເບິດ. ນີ້ເດ້ ມາຖ່າຍເອົາແດ່ແມ່. ໂຕນີ້ນະ ໂອ້ ໂຕນີ້ນະ ນີ້ເດ້ ນີ້ນະ ມັນໜັກ. ນ້ອງ ມາຮອດພໍ້ໝ່ອງໜໍ່ໜໍ່ໄມ້ເລີຍ ຄືປູກໄວ້ນີ້ ແນມ ວ້າວ ໃຫ້ນ້ອງດາວເອົາໂຕນີ້ ງາມເບິດສາມເນາະເປີ ໂຕນັ້ນກໍງາມເນາະ ໂຕສັບໄປແລ້ວນະ ພີ່ນ້ອງເອີຍ. ໂຕນີ້ເດ້ຄັກແຮງ ເຄ່ຍດູນ້ອງດາວໂຕນີ້ ດາວ ມາເຄ່ຍໂຕນີ້ໃຫ້ເອື້ອຍແດ່. ຄືຄັກ ຄືເຫັດເອົາເຖາະບັດ. ໂພດບັນເຫັດປວກແທ້ອັນນີ້. ເອົາເສຍມາເຊາະເອົາດູ ບໍ່ແມ່ນເຂົາເຈົ້າຖົມໄວ້ຊະບໍ່? ຄື ຄັກແຮງ. ເອົ້າ ນ້ອງດາວເບື້ອງຫຼັງ ບໍ່ໄດ້ເມືອງ່າຍດອກມື້ນີ້ ຜູ້ ເລ່ນວາຍຢູ່ໃສ ພີ່ນ້ອງ. ໂຕນີ້ກໍໄດ້ ເອີ ເກາະຫົວໄວ້ ຈິ້ມຕາພ້ອມພີ່ນ້ອງເອີຍ ມານີ້ ໂອ້ຍ ເກາະຫົວເກາະໜ້າຜາກກໍບໍ່ຢູ່ ສ່ຳກັນກັບຫາເຫັດປວກ. ຂຸດນາງຂຸດໄວໆ ກະຕ່າເຈົ້າແຮ່ງຍັງວ່າງຫຼາຍ ຜູ້ ກະຕ່າເອື້ອຍນະຊິໄດ້ ໃນໃສລະສຽມນະ? ເອີ ມີດນະ ໃຊ້ມີດຫັ້ນນະເປີ ຍັງຊິສອມເອົາພີ່ນ້ອງເອີຍ ເພື່ອຊິໄດ້ກິນໜໍ່ໄມ້ໜໍ່ໜຶ່ງ. ເອົາເສື້ອອອກແລ້ວເດ້ພີ່ນ້ອງ ຍຸງຊິກິນເພິ່ນແລ້ວ. ຈັບອ່ອນໆໂລດນະ ເອີ ຫັ້ນແຫຼະ ເສື້ອຫັ້ນແຫຼະ ເອີ. ໂຕນີ້ນັ້ນ ຄັນແມ່ນເຮົາບໍ່ເຫັນຕອນພົດນະເນາະເປີ ເປັນໜໍ່ນາງດິນຄັກໆໄດ໋ ກໍຊິຍາວຄັກ. ຄືສະໃຫວ້ເອົາເມືອຫັ້ນເດ້. ໂອ້ ເຈັບເດ້ເປີ ມັນຈິ້ມຕາເອື້ອຍ. ໂອ້ຍ ໂອ້ ບໍ່ໄດ້ງ່າຍດອກພີ່ນ້ອງເອີຍ. ຂາວໆ ໃຫຍ່ ຈົວະໆເລີຍ. ດຽວຊິສອມເອົາ. ແຕ່ອ່ອນໆເດ້ເປີ ອ່ອນຄັກອີ່ຫຼີໜໍ່ໄມ້ນະ ຈົວະໆເລີຍ. ໂອ້ຍ ຍຸງກິນພີ່ນ້ອງເອີຍ. ທຳໄມເທີໄມ່ເມດຕາປານີຊັນເລີຍອະ? ກິນຊັນທຳໄມ? ຊັນໄມ່ໄດ້ມາທຳອະໄລເທີສັກໜ່ອຍ. ເປັນອາຫານຂອງຊັນ. ສັບເອົາ ສັບເອົາ ນ້ອຍໃຫຍ່ກໍເອົາເບິດໂລດ. ພ້າກໍຮ້ອງເພາະພ້າ ທີ່ຈິງມັນກໍຍັງບໍ່ໄດ້ເຕັມກະຕ່າດອກ ມັນລະເນດລະນາດ ມັນນັ້ນ ພີ່ນ້ອງເອີຍ. ກໍເລີຍສອມເອົາ ເພື່ອຊິໄດ້ໃຫ້ເຖົ້າດອງທາງບ້ານໂພນທັນ ເພິ່ນຊິລົງມາ ແລ້ວກໍເຈົ້າຂອງກິນດ້ວຍ. ໜໍ່ເຂົ້າ ໂຕພໍມັນ. ປາດຖິ້ມເບິດເລີຍ ອ່ອນໄອ້ສວຍຢູ່ ດຶງຈົນຫັກໝໍ້ນີ້. ເຂົ້າຕາ. ໄດ້ໜໍ່ຂາວຢູ່ບໍ່? ບໍ່ມີ. ໝຸ່ນເບິດ ໂຕຂາວມັນນະ ໂຕຂາວມັນຫຼືໂຕນ້ອຍ? ແບບມັນຂາວແດ່ກະຕົ້ມໄດ້ຫັ້ນນະ ພີ່ນ້ອງເອີຍ. ເອົາໄປເຮັດໜໍ່ໄມ້ສົ້ມໄວ້ຫຼາຍ. ເຂົາເຈົ້າຕົ້ມແລ້ວແລ້ວຕິ. ແລ້ວບໍ່ໄດ້ກິນແຕ່ເຫິງແລ້ວໄດ໋. ເຮົາສອມອອກມັນຈັ່ງບໍ່ໜັກ ບັດເອົາເມືອ. ບີບນ້ຳໜອງອອກຍັງໂປຢູ່ເດ້. ຂອງເຈົ້ານະມັນແວບເລີຍບໍ? ຫຼືມັນຢູ່ ມັນບໍ່ຄືກັນເນາະ? ມັນຢູ່ຄົນລະບ່ອນ. ອັນນີ້ມັນຢູ່ໃນຕາເນາະ. ຢູ່ໃນທີ່ແຫ້ງ ອັນຊິແປເລີຍ. ອັນນີ້ພັດໃນໜັງຕາເນາະ. ເຮັດຍາກໜັງຕາ. ຖ້າແຕ່ເກົ່າກໍເອົາອັນນັ້ນມັນອອກ ແລ້ວກໍນ້ຳໜອງອອກ ແລ້ວກໍຊິບໍ່ເຊົາບໍ? ເບິ່ງໂທລະສັບຫຼາຍ ຊ່ວງບາງຢ່າງນີ້. ປາດຖິ້ມເບິດເລີຍເດ້ພີ່ນ້ອງເອີຍ ໝໍແກະກໍໄດ້. ຈະສັບໄປເພື່ອອະໄລອະ? ດິฉัນນະປາດຖິ້ມໝົດແລ້ວອະ. ວ້າວ ມາ ພີ່ນ້ອງຈ໋າ ນ້ຳຫ້ວຍພີ່ນ້ອງເອີຍ ໄຫຼລົດໆ ຂ້າມຫ້ວຍໄປພຸ້ນກໍຈະເປັນບ້ານດອນຫວາຍ ຢູ່ຝັ່ງນີ້ເປັນບ້ານເຮົາ. ນີ້ຄືນ້ຳຫ້ວຍພີ່ນ້ອງ ມັນກໍຈະໄຫຼລົງປາກຫ້ວຍ ຫົວຂົວໂຕເຮົາຂ້າມມາເຮືອນສາວສຸປານີຫັ້ນເດ້. ອັນນີ້ກໍໄຫຼມາແຕ່ພຸ້ນ ທາງບ້ານໂພນພຸ້ນ ມັນກໍຈະລົງມາເສັ້ນນີ້ ເສັ້ນນີ້ ແລ້ວກໍໄຫຼອອກແມ່ນ້ຳຂອງໄປເລີຍພີ່ນ້ອງ. ໜໍ່ຂຽວກໍເອົາ. ວ້າວ ອ້າວ ແມງອະໄລອະ ເຕັມກະຕ່າແລ້ວພີ່ນ້ອງຄະ. ໄປ ເມືອພີ່ນ້ອງ ອອກພຸ້ນ ອອກເມືອ ອອກເມືອ. ໜໍ່ຂາວອີກແລ້ວ ສາວສຸປານີຂຸດເອົາ ໂຕໜຶ່ງຕົກນ້ຳພີ່ນ້ອງເອີຍ ໂຕໜຶ່ງກໍຕົກນ້ຳ. ເດ ໂຕນີ້ກໍພໍເວາະຂຶ້ນມາພີ່ນ້ອງ ເຫັນບໍ່? ສັບເອົາກ່ອນເດີ. ໜໍ່ໃຫຍ່ໄປແຮງເອົາໄວ້ເທິງ. ແທນທີ່ຊິເຊື່ອງ ລົດເຮົາມາຮອດພີ້ໄດ້ລະບະ ປົງໄປເອົາລົດ ຜູ້ຍັງບັກໃກ້ໆລົດນະ ປົງລົງ. ອຸ້ຍ ບັກໄກໆ ຂີ່ລົດລົງມາສຳບາຍຊິຕາຍ ເຈົ້າວ່າມັນໃກ້ຊະບໍ່ ຜູ້ ເພື່ອຊິໂຄ້ງ ແອວໆ ຄົນລັກໜໍ່ໄມ້ ບໍ່ແມ່ນຍາມນັ້ນດອກພີ່ນ້ອງ ບໍ່ໄດ້ຫາ ໄປເອົາລົດມາ ຄ່ຳແລ້ວ ພີ່ນ້ອງ ໂອເຄເດີພີ່ນ້ອງ ຈົບຄລິບພຽງສ່ຳນີ້ຈ້ະ ຝາກກົດໄລກົດແຊກົດຕິດຕາມພີ່ນ້ອງ ດູຊິ ສອງກະຕ່າພີ່ນ້ອງ ຫາບບໍ່ຮອດ ໄປເອົາລົດກ່ອນຈ້າ ໂຕ ຄັກອີ່ຫຼີ ໂອເຄພີ່ນ້ອງ ເຈີກັນຄລິບໜ້າ ບາຍບາຍ.